ເນາະພີ່ນ້ອງເອີຍ ກະຊິແນະນຳເພິ່ນໃນການຊັກຊົງຊັກຜ້າພີ່ນ້ອງອີກ ເພາະວ່າເພິ່ນນຸ່ງຫຼາຍມື້ແລ້ວພີ່ນ້ອງເອີຍ ຍັງບໍ່ທັນໄດ້ຊັກຢູ່ ກໍເລີຍຊິໃຫ້ເພິ່ນຊັກຜ້າກ່ອນພີ່ນ້ອງເອີຍ ບອກວຽກບອກງານເພິ່ນໜ້ອຍໜຶ່ງພີ່ນ້ອງເອີຍເນາະ ກໍວ່າເອົາມາຊັກເລີຍພີ່ນ້ອງ ເພາະວ່ານຸ່ງເສື້ອຜ້າມັນຕ້ອງຊັກເນາະ ຖ້າໃສ່ມັນກໍຈະກາຍເປັນຊົງເສື້ອເກົ່າເນາະ ເວລາໃສ່ແລ້ວກໍຕ້ອງຊັກພີ່ນ້ອງ. ໂອ້ ໂຕນີ້ເນາະ ວານນີ້ທີ່ວ່າຕັດແລ້ວກໍເນາະ ພໍດີບໍ່ ເພິ່ນຕັດໃຫ້ເນາະ ຕັດແລ້ວກໍຫຍິບເລີຍພີ່ນ້ອງເອີຍ. ຜູ້ ຊັກທີລະໂຕລູກ ເອົານີ້ໆໆ ເອົາຂຶ້ນ ເອົາໄປຕາກໃຫ້ພາດໃສ່ນີ້ກ່ອນ ເຮົາທີລະໂຕໄດ້ມັນຈັ່ງສະອາດ ເພາະເຮົາຊິຕ້ອງໃຊ້ມືຂະຍີ້ຂະຍີ້ເອົາ ພາດໄວ້ກ່ອນນະ ຢ່າໃຫ້ຖືກດິນນະ ພາດໄວ້ກ່ອນ. ນ້ຳໂຕນີ້ເບິ່ງດູແຫຼະ ປາດ ພີ່ນ້ອງເອີຍ ແຕ່ອີຫຍັງອີຫຍາພຸ້ນນະ ພຸ້ນ ບໍ່ໄດ້ຊັກຈັກມື້ແລ້ວນີ້ ຕັ້ງແຕ່ມີນ້ຳບາດານນີ້ ຊັກຈັກເທື່ອແລ້ວນີ້? ຍັງບໍ່ໄດ້ຊັກ ໃສ່ກໍບໍ່ໄດ້ໃສ່ມັນອີກ ມີແຕ່ປະເອົາໄວ້. ດຳອີ່ເລີຍພີ່ນ້ອງເອີຍ. ໂອ້ ເອົາຖອດອອກເກີບຫາ ອັນແບບຖົມທີ່ໃໝ່ພີ່ນ້ອງເອີຍ ມັນ ໂອ້ ຈັກອີຫຍັງອີຫຍາພີ່ນ້ອງເອີຍນີ້. ເສື້ອໂຕນີ້ແຫຼະ ແຫຼະທີ່ສຸດເລີຍ ນີ້ໆ ເຫັນບໍ່? ໂອ້ ມັນແຫຼະ ເອົາທີ່ຖະໜັດ ຊົງໂຕນັ້ນກໍຖືກຂີ້ຕົມແຫຼະພີ່ນ້ອງເອີຍ ໂຕໃໝ່ໆ. ບາດນີ້ເຮົານຸ່ງແລ້ວ ເຮົາປ່ຽນແລ້ວກໍຊັກເດີ ໂຕໃດນຸ່ງແລ້ວ ແລ້ວກໍຊັກເລີຍກໍໄດ້ ເວລາອາບນ້ຳມັນຈັ່ງບໍ່ໄດ້ຫຼາຍ ມັນຈັ່ງບໍ່ຫຼາຍໂຕເດ້ ຖ້າເກີດວ່າໂຮມໆໄວ້ແບບຊີ້ ມັນກໍຊິຫຼາຍໂຕແດ່ພີ່ນ້ອງເອີຍ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ເອົ້າ ພີ່ນ້ອງເອີຍ ກາບສະບາຍດີພໍ່ໆແມ່ໆ ທີ່ຢູ່ເມືອງນອກເມືອງນາພີ່ນ້ອງເອີຍ. ມື້ນີ້ກະບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຢູ່ບ້ານນ້ອງເບີຍພີ່ນ້ອງເອີຍ. ມື້ນີ້ກະເຫັນຄວາມປ່ຽນແປງເນາະພີ່ນ້ອງເອີຍ ຫຼັງຈາກຖົມທີ່ຖົມທາງເສັດເນາະ ເນື້ອທີ່ດິນກະຊິປະມານນີ້ແຫຼະພີ່ນ້ອງເອີຍ. ນີ້ ຫຼັງຈາກທີ່ຖົມທີ່ຖົມທາງເສັດແລ້ວພີ່ນ້ອງເອີຍ ເຮົາກະຊິໃຫ້ທຸກຄົນເລາະເບິ່ງເນາະ ຄ່າວໆກ່ອນພີ່ນ້ອງເອີຍ. ນີ້ ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຢູ່ທາງເຂດຈຸດສຸມຕັງຫວາຍລຳທວຍພີ່ນ້ອງເອີຍ. ຄືບ່ອນນີ້ກະບ່ອນບ້ານອາເບີຍພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ນີ້ ຄັກອີ່ຫຼີບັນຍາກາດພີ່ນ້ອງເອີຍ. ນີ້ ຕາເວັນກຳລັງເລີ່ມຂຶ້ນພີ່ນ້ອງເອີຍ ບັນຍາກາດຍາມເຊົ້າໆເນາະ. ຫຼັງຈາກທີ່ບ່າວຫຼ້າຕື່ນມາ ກະຈະໃຫ້ທາງນ້ອງອາເບີຍເພິ່ນຊັກຜ້າຊັກແພພີ່ນ້ອງເອີຍ ເພາະວ່າເພິ່ນໄດ້ແຊ່ໄວ້ແຕ່ມື້ວານນີ້ເດ້ພີ່ນ້ອງເອີຍເນາະ. ນີ້ ກະຊິໃຫ້ເພິ່ນຊັກຜ້າກ່ອນພີ່ນ້ອງເອີຍ ເພາະວ່າຖ້າແຊ່ໄວ້ຫຼາຍມື້ ມັນກະຊິເກີດອາການມີກິ່ນມີຫຍັງເນາະພີ່ນ້ອງເອີຍ. ນີ້ ຊົງເສື້ອເພິ່ນ ໂອ້ ກິ່ນພີ່ນ້ອງເອີຍ ໃຊ້ໄດ້ເລີຍ. ເອົາ ເບີຍເອີຍ ລົງມາເລີຍ ມາຊັກຜ້າເລັວໆ ຕື່ນແຕ່ເຊົ້າເນາະພີ່ນ້ອງເອີຍ. ກະຊິແນະນຳເພິ່ນໃນການຊັກຊົງຊັກຜ້າພີ່ນ້ອງອີກ ເພາະວ່າເພິ່ນນຸ່ງຫຼາຍມື້ແລ້ວພີ່ນ້ອງເອີຍ ຍັງບໍ່ທັນໄດ້ຊັກຢູ່ ກໍເລີຍຊິໃຫ້ເພິ່ນຊັກຜ້າກ່ອນພີ່ນ້ອງເອີຍ. ບອກວຽກບອກງານເພິ່ນໜ້ອຍໜຶ່ງພີ່ນ້ອງເອີຍເນາະ ກໍວ່າເອົາມາຊັກເລີຍພີ່ນ້ອງ ເພາະວ່ານຸ່ງເສື້ອຜ້າມັນຕ້ອງຊັກເນາະ ຖ້າໃສ່ມັນກໍຈະກາຍເປັນຊົງເສື້ອເກົ່າເນາະ ເວລາໃສ່ແລ້ວກໍຕ້ອງຊັກພີ່ນ້ອງ. ໂອ້ ໂຕນີ້ເນາະ ວານນີ້ທີ່ວ່າຕັດແລ້ວກໍເນາະ ພໍດີບໍ່ ເພິ່ນຕັດໃຫ້ເນາະ ຕັດແລ້ວກໍຫຍິບເລີຍພີ່ນ້ອງເອີຍ. ຜູ້ ຄ່ອຍໆເດີ ຄ່ອຍເດີ ຢ່າມັນແຕກໄດ໋ ອັນນັ້ນເດ້ ເອົາແປ້ນຫາຂຶ້ນມາຮອງ ນີ້ ເຮົາຮອງກາດໄປນີ້ ໂອ້ ມັນເປັນນ້ຳແດ່ພີ່ນ້ອງເອີຍ. ຫຼືວ່າເຈົ້າຊິກາດໄປຊີ້ກໍໄດ້ນີ້ ນີ້ເວີຍ ນີ້ກາດໄປຫັ້ນແລ້ວເຈົ້າກໍນັ່ງຢູ່ນີ້ ນີ້ ນີ້ ເອົາດຶງໄມ້ສອດໄປພີ້. ເອົາ ພີ່ນ້ອງ ເບິ່ງເພິ່ນເຮັດວຽກເຮັດງານຍາມເຊົ້າກ່ອນເນາະ. ນັ້ນແຫຼະ ທັງໄມ້ ອັນນີ້ກໍໄມ້ເປັນໂຄງຫຼັງຄາເນາະພີ່ນ້ອງເນາະ ໂຄງຫຼັງຄານ້ຳບາດານແມ່ຈັນນ້ອຍພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງແມ່ຈັນນ້ອຍພີ່ນ້ອງເອີຍ ທີ່ວ່າເຮັດນ້ຳບາດານ ແລ້ວກໍທຳຫຼັງຄາ ເນາະ ກໍ່ສາລາໃຫ້ທາງບ່າວອາເບີຍເນາະ ພີ່ນ້ອງເອີຍ. ນີ້ ມາເບິ່ງ ຊິດຶງມັນນີ້ ເບິ່ງໂຕນີ້ ໄດ້ບໍ່ ຫຼືວ່າຕັ້ງໄດ້ຢູ່ບໍ່? ເບິ່ງ ຖ້າມັນໄດ້ກໍໂອເຄ ລອງເຮັດເບິ່ງ. ຮອຍສັ່ງດິນມາອີກ ພີ່ນ້ອງເອີຍ ລົດໜຶ່ງເນາະ. ນີ້ໆ ໄວ້ເທິງນີ້ເດີ ແລ້ວປິ່ນກົ້ນມາທາງນີ້ ນີ້ໆ ໄວ້ຕັ້ງເທິງນີ້ ເອີ ຄ່ອຍໆ ຢ້ານກົ້ນມັນທະລຸ. ສູບນ້ຳກ່ອນເລັວໆ. ໂອ້ ດິນມັນກໍຢາກເປື້ອນແດ່ ເກີບ ດຽວເກີບຂາດນະ ຖອດອອກ. ນ້ຳເປັນໃດ? ສູບເບິ່ງກ່ອນ. ເອີ ນີ້ ເຮົາສັກທີລະໂຕເດີ ສັກທີລະໂຕ. ເອົາພາດໃສ່ໃນໄວ້ກ່ອນກໍໄດ້ ແລ້ວກໍມັນຈະໄດ້ ແລ້ວຕີຟອງນ້ຳ ຕີແຟບໃຫ້ມັນເປັນຟອງກ່ອນ ສັກທີລະໂຕເອົາ. ເອົາ ຕື່ນມາເຊົ້າໆ ຕ້ອງເຮັດວຽກເຮັດງານ ພີ່ນ້ອງເອີຍ. ແລ້ວໆນີ້ເຮົາໄປເບິ່ງເຂົ້າເນາະ ເຮົາໄປເບິ່ງເຂົ້ານຳເພິ່ນກ່ອນ ພີ່ນ້ອງເອີຍ. ບໍ່ຫຼ້າກໍຊິໄດ້ຊື້ເຂົ້ານຳເພິ່ນ ພີ່ນ້ອງ ເພາະວ່າສັ່ງໄວ້ແລ້ວ ເພິ່ນວ່າຊິສີໃຫ້ ເພິ່ນວ່າເນາະ. ເພາະວ່າທາງນີ້ກໍຍອມຮັບໄດ້ ພີ່ນ້ອງເອີຍ ວ່າຫາເຂົ້ານີ້ຍາກ ຍາກເນາະ. ເພາະວ່າເຂດນີ້ມັນ ຢ່າງທີ່ບ່າວຫຼ້າເວົ້າໄປໃນເບື້ອງຕົ້ນເນາະ ພີ່ນ້ອງເນາະ ມັນກໍຈະເປັນຄ້າຍໆ ຄືວ່າ ເພິ່ນເອົາມາຂາຍແລ້ວມັນກະບໍ່ຄ່ອຍມີຄົນຊື້ ພີ່ນ້ອງເອີຍ ເພາະວ່າເຂດນີ້ເພິ່ນຈະອຸດົມສົມບູນໄປດ້ວຍເຂົ້າດ້ວຍນ້ຳ ພີ່ນ້ອງເອີຍ. ແຕ່ວ່າເປັນຄອບຄົວທີ່ແລ່ນແຄ້ນນັ້ນແຫຼະ ພີ່ນ້ອງເອີຍ ທີ່ວ່າຍາກຈົນແດ່ ກະຊິບໍ່ຄ່ອຍທ່ວງບໍ່ຄ່ອຍທັນ ກະພຸ້ນແຫຼະ ໜ້າກາງ 8 ກາງ 9 ກາງ 10 ພີ່ນ້ອງເອີຍ ເພິ່ນກະຈັ່ງຊິເອົາມາຂາຍໃໝ່ອີກທີໜຶ່ງເນາະ. ມັນກະເປັນຊ່ວງລະດູຂອງມັນ ພີ່ນ້ອງ. ອັນນີ້ແລ້ວກໍພໍດີເກັບກ່ຽວມາປະມານ 2-3 ເດືອນເນາະ 3 ຫາ 4 ເດືອນ ພີ່ນ້ອງເອີຍ ກະຍັງຊິມີເຂົ້າກິນຢູ່. ບາງຄົນກະເພິ່ນກະບໍ່ທັນເອົາມາຂາຍ ພີ່ນ້ອງເອີຍເນາະ. ກະຖືວ່າເຮົາຫາຍາກພໍສົມຄວນ ພີ່ນ້ອງ ເຂົ້າສານກະໄດ້ ເພາະວ່າມັນບໍ່ຄືທາງເຊໂປນ ພີ່ນ້ອງ ຈະຂາດແຄນເບິດທຸກຄອບຄົວ ພີ່ນ້ອງເອີຍເນາະ. ເບີຍກະສັກ ສູບນ້ຳ ແລ້ວກະຊິຊັກຜ້າ ພີ່ນ້ອງເອີຍ. ໂອ້ ນ້ຳໃສດີເລີຍ. ເອົາເບີຍ ກິນໄດ້ເສີຍນ້ຳນີ້ເນາະ ແຊບ. ມັນບໍ່ໄດ້ອັນນະບໍ່? ເອົາສັກທີລະໂຕລູກ. ເອົານີ້ໆ ເອົາຂຶ້ນ ເອົາໄປຕາກໃຫ້ພາດໃສ່ນີ້ກ່ອນ. ເຮົາທີລະໂຕໄດ້ ມັນຈັ່ງສະອາດ ເພາະເຮົາຊິຕ້ອງໃຊ້ມືຂະຍີ້ເອົາ. ເອີ ພາດໄວ້ກ່ອນນະ ຢ່າໃຫ້ຖືກດິນນະ. ເອີ ພາດໄວ້ກ່ອນ. ນ້ຳຕົວນີ້ເບິ່ງດູແຫຼະ ປາດ ພີ່ນ້ອງເອີຍ ແຕ່ອີ່ຫຍັງອີ່ຫຍາພຸ້ນນະ. ພຸ້ນ ບໍ່ໄດ້ສັກຈັກມື້ແລ້ວນີ້ ຕັ້ງແຕ່ມີນ້ຳບາດານນີ້ ສັກຈັກເທື່ອແລ້ວນີ້? ຍັງບໍ່ໄດ້ສັກ ໃສ່ກໍບໍ່ໄດ້ໃສ່ມັນອີກ ມີແຕ່ປະເອົາໄວ້ ດຳອີ່ເລີຍພີ່ນ້ອງເອີຍ. ໂອ້ ເອົາຖອດອອກເກີບຫາ ແບບຖົມທີ່ໃໝ່ພີ່ນ້ອງເອີຍ. ມັນ ໂອ້ ຈັກອີ່ຫຍັງອີ່ຫຍາພີ່ນ້ອງເອີຍ. ນີ້ ເອົາອອກມາເລີຍ ເອີ ລ້າງອອກ ນີ້ຕິດຕົງຕິດຕີນພີ່ນ້ອງເອີຍ ດິນຕົມ. ໂອ້ ແຍ່ເລີຍພີ່ນ້ອງ ຕິດກົງຕິດເກີບ. ເອົາໃສ່ແລ້ວກໍຕີຟອງເດີ ເບິ່ງ ເທແທັບໃສ່ໃຫ້ ຕີຟອງນຳ. ເອີ ເອົາຕີຟອງມັນ ສົງໄສຊິໄດ້ໃສ່ຮອດສອງເທື່ອພຸ້ນເດ້ ນ້ຳແຫຼເດ້. ເດີ ຕີຟອງກ່ອນ ຕີໃຫ້ມັນຟອງ. ເອີ ໃຫ້ມັນເປັນຟອງກ່ອນ ໃຫ້ແພັບມັນລະລາຍກ່ອນ. ເອີ ຊັກ ເອີ ນັ້ນແຫຼະວິທີຊັກຜ້າ. ເອີ ເອົາ ຄັກອີ່ຫຼີບາດນີ້ພີ່ນ້ອງເອີຍ. ຊັກແລ້ວກອງໄວ້ທາງພີ້ກ່ອນເດີ ຢ່າມັນຖືກອັນນະ. ເອີ ຫາບ່ອນກອງໄວ້ນີ້. ເອີ ລ້າງ ເອົານ້ຳລ້າງອັນນະ ຂີ້ຕົມອອກກ່ອນຫັ້ນ. ເອີ ແລ້ວວາງໄວ້ຫັ້ນແຫຼະ. ເອີ ພີ່ນ້ອງເອີຍ. ເອີ ເສື້ອໂຕນີ້ແຫຼະ ແຫຼະທີ່ສຸດເລີຍ. ນີ້ໆ ເຫັນບໍ່? ເອີ ຫົວມັນແຫຼະ. ເອີ ເອົາທີ່ຖະໜັດ. ສົ້ງໂຕນັ້ນກໍຖືກຂີ້ຕົມແຫຼະພີ່ນ້ອງເອີຍ ໂຕໃໝ່ໆ. ບາດນີ້ເຮົານຸ່ງແລ້ວ ເຮົາປ່ຽນແລ້ວກໍຊັກເດີ. ໂຕໃດນຸ່ງແລ້ວ ແລ້ວກໍຊັກເລີຍກໍໄດ້. ເວລາອາບນ້ຳ ມັນຈັ່ງບໍ່ໄດ້ຫຼາຍ ມັນຈັ່ງບໍ່ຫຼາຍໂຕເດ້. ຖ້າເກີດວ່າໂຮມໆໄວ້ແບບຊີ້ ມັນກໍຊິຫຼາຍໂຕແດ່ພີ່ນ້ອງເອີຍ. ເພາະວ່າແຕ່ກີ້ເພິ່ນກໍວ່າ ໂອ້ຍ ແຕ່ກີ້ມີຄົນມາໃຫ້ເສື້ອຜ້າຫຼາຍແຫຼະເນາະ ເຈົ້າກໍແຈກຈ່າຍຄົນນຳແດ່ແມ່ນບໍ່ເບີຍ? ແຕ່ກີ້ກໍເນາະ ເພິ່ນວ່າ ໂອ້ ເພິ່ນວ່າທັງແມ່ອີ່ຫຍັງ ຈາກສະກົນສະເກັນເອົາມາໃຫ້ ເພິ່ນວ່າ ກະຄືຊື້ຫຼາຍແທ້ເສື້ອຜ້າ ເພິ່ນວ່າ. ບໍ່ເນາະ ທີ່ຈິງກະນ້ອງເພິ່ນບໍລິຈາກນຳແດ່ເນາະ ຄືວ່າແຫຼະເນາະ ເຮົາໄດ້ມາເຮົາກໍໃຫ້ຕໍ່ໄປຊີ້ແມ່ນບໍ່ເບີຍ? ເພິ່ນກໍໃຫ້ທາງຄອບຄົວບ່ອນທີ່ວ່າໄອ້ຊ່ວຍຊູເພິ່ນຫັ້ນນະ ພີ່ນ້ອງເອີຍ ກໍໃຫ້ເບິດທັງຄອບຄົວ. ໃສ່ແບັດສຳລອງ. ໂດຍ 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 ເນາະ ເພິ່ນກໍໃຫ້ທາງອັນອ້າຍຜູ້ນັ້ນແຫຼະເນາະ ທີ່ເມຍເພິ່ນປ່ວຍເນາະ. ລາວຊື່ຈັ່ງໃດນະ? ພໍ່ຫຍັງ? ສີໄວ. ເອີ ໃຫ້ທາງພໍ່ສີໄວເນາະ. ແມ່ນ. ແຕ່ກີ້ອັນແຈກຢາຍໃຫ້ລູກເພິ່ນນຳ ແລ້ວກໍໃຫ້ທາງອັນບ່າວອາກິດນຳແດ່ເນາະ ແຕ່ກີ້ເນາະ. ແມ່ນ. ສົ່ງເສື້ອທີ່ວ່າອັນ ໄອ້ຜູ້ໃຫຍ່ໃຫ້ມາກໍໄດ້ພີ່ນ້ອງເອີຍ ເພິ່ນກະໃຫ້ຕໍ່ອີກ. ບາງເທື່ອກະຄົນເຮົາເນາະ ບາງເທື່ອກະໂຕໃດໃສ່ບໍ່ໄດ້ເຮົາກະໃຫ້ໄປແມ່ນບໍ່? ແມ່ນ. ມັນກະມີທັງໂຕໃຫຍ່ໂຕນ້ອຍ. ເອົ້າ ຊັກດີໆເດີໂຕນັ້ນເດີ ເສື້ອຂະຍີ້ຫຼາຍໆບາດແດ່ ບາດດຽວບໍ່ໄດ້ໃດ. ເອີ ຕັດແລ້ວຄັກອັນນີ້ບໍ່ຢາກ ເອີ. ເອີ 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 ແລ້ວກໍລ້າງຊິຫຼາຍໆນ້ຳແດ່ເດີ. ນີ້ໆ ສົ່ງໃໝ່ໆນີ້ ຊັກມັນ ເຮົານຸ່ງແລ້ວມຶງດູແຫຼະ ເປັນກະປິເລີຍພີ່ນ້ອງເອີຍ. ໂອ້ຍ ເຮັດກະປິໄດ້ເລີຍພຸ້ນນະ ເຮັດກະປິ ແຫຼະຂະໜາດ ບໍ່ໄດ້ນຸ່ງມານະ ເຮົາປະເອົາໄວ້ຊື່ໆ. ເອີ ເອີ ຕ້ອງຂະຍີ້ວ່າຊັ້ນແຫຼະ. ເອີ ເອົາ ມັນນີ້ ເອີ ຂະຍີ້ ຂະຍີ້. ຕາມຫຼັກແລ້ວເຮົາຕ້ອງໃສ່ແພັບໃໝ່ກໍໄດ້ໄດ໋ເບີຍ. ພໍເດີ ສາກຳວ່າອັນນັ້ນກໍເອົາໃໝ່. ເກີບຫາເວລາເກີບນະ ມັນຈະຂາດໄວເດີ ແຕ່ຈະຖືໃສ່ຕົມເດີ ເກີບຕົວນັ້ນຫາ ເກີບມັນຈະຂາດໄວໄດ໋. ເຮົາຊັກແລ້ວກໍຕາກໄປອັນນີ້ກໍໄດ້ນີ້. ເອີ ສູບໃສ່ຫັ້ນ ແລ້ວກໍສູບອັນນັ້ນກໍໄດ້. ເອີ ໄລ່ ໂອ້ຍ ເອົານ້ຳໜ້ອຍແທ້ພີ່ນ້ອງເອີຍ. ເບິ່ງກ່ອນດູ ແລ້ວເຮົາກໍສູບອັນຫັ້ນເດີ ສູບໃສ່ໄລ່ຈັກສອງສາມນ້ຳໄດ້ ເພາະວ່າແພັບມັນຊິກັດສົ່ງເຮົາ. ເອົ້າ ຄືເຮັດວ່າຊັ້ນລະບາດນີ້. ເອົາໃສ່ຫັ້ນແຫຼະ ສູບນ້ຳໃສ່ ເອີ ສູບໃຫ້ມັນເຕັມຖັງ ໄລ່ທີດຽວເດີ. ໂອ້ ນີ້ແຫຼະ ເຮົາເກັບໄວ້ຫຼາຍ ມັນກະຢາກອັນນັ້ນແດ່. ເວລາເຮົາໄລ່ແລ້ວ ເຮົາກະເອົາມາໃສ່ຊາມນີ້ບາດນີ້ເດີ. ນີ້ພີ່ນ້ອງເອີຍ ໂອ້ ນ້ຳກໍອອກງາມອີ່ຫຼີເນາະພີ່ນ້ອງເອີຍ ນ້ຳໃສງາມອີ່ຫຼີ. ກິນກໍໄດ້ເດ້ນ້ຳໂຕນີ້ ບໍ່ມີເງິນຊື້ນ້ຳກິນໄດ້ເລີຍພີ່ນ້ອງເອີຍ ບໍ່ຈຳເປັນຕ້ອງຕອງ. ນ້ຳໃສ ໃສສະອາດອີ່ຫຼີ. ອີກຢ່າງໜຶ່ງມັນກໍຢູ່ໄກຈາກຊຸມຊົນແດ່ພີ່ນ້ອງເອີຍ ເຮົາກໍສາມາດກິນໄດ້ຢູ່ນ້ຳ. ໄລ່ແລ້ວກໍເອົາມາໃສ່ນີ້ເດີ ໃສ່ຊາມໄວ້ນີ້. ເຮີ້ຍ ໂຕ ເຮີ້ຍ ໂຕນີ້ ນີ້ ນີ້ ໂຕຫຍັງນີ້? ນີ້ ເຮີ້ຍ ນີ້ ນີ້ ເລັກແມງມຸມບໍ່ຊິເອົາ. ເຮີ້ຍ ເຮີ້ຍ ບໍ່ພອນ ບໍ່ພອນ ເອົາເບິ່ງດູໂຕຫຍັງນີ້ ນີ້ ພີ່ນ້ອງເອີຍ ນີ້. ອໍ ແມງມຸມຍັກ ພີ່ນ້ອງເອີຍ ສົງໄສເລກແມງມຸມແນ່ນີ້. ແມງມຸມຍັກ ອໍ ຢູ່ບ້ານເຮົາມີເດ້ຫູມັນ. ເຮີ້ຍ ນີ້ ແມງມຸມຍັກນີ້ ຂຶ້ນມານີ້ ນີ້. ໂອ້ ພີ່ນ້ອງ ນີ້ ເຈົ້າຊິຂົບຫົວບໍ່ຈັກນີ້. ບ້າ ມັນຂົບເຈັບ. ໂອ້ຍ ຕາຍດ້ວຍເດ້ນີ້. ກໍບຶ້ງ ເອີ ບຶ້ງບໍ່ຈັກເນາະ ເປັນຕົວບຶ້ງເນາະ. ເນາະ ພີ່ນ້ອງເອີຍ ປ່ອຍເພິ່ນໄປກ່ອນ. ສົງໄສແບບເພິ່ນມານຳລົດແຫຼະເນາະ ເພິ່ນມານຳລົດຈົກເນາະ. ເອີ ພີ່ນ້ອງເອີຍ ເພິ່ນກໍແລ່ນຂຶ້ນມານີ້ໄດ໋ພີ່ນ້ອງ ນີ້. ໂອ້ ພີ່ນ້ອງເອີຍ ອັນເລກລາວນີ້ສົງໄສເປັນເລກແມງມຸມເນາະ. ເລກແມງມຸມເປັນຫຍັງ ຮູ້ບໍ່? ຮູ້ຢູ່ບໍ່ເລກແມງມຸມ? ເຮີ້ ເອົາເສື້ອເຮັດດີໆນະ ມັນເປື້ອນ ມັນແລ້ວມັນກໍກິນກັນ. ໂອ້ ແມງມຸມຕົວໃຫຍ່ພີ່ນ້ອງເອີຍ ແມງມຸມ ແມງມຸມຍັກເພິ່ນວ່າ. ເອົາ ຂະເຫຍົາກ່ອນ ຂະເຫຍົາກ່ອນ ນ້ຳແພັດ ເທຖິ້ມແລ້ວກໍລ້າງໃໝ່ອີກທີໜຶ່ງເດີ ອີກນ້ຳໜຶ່ງ ເພາະວ່ານ້ຳແພັດຍັງຫຼາຍຢູ່. ເທຖິ້ມກ່ອນຫານ້ຳຫາ ສູບໃສ່ໃໝ່ອີກ. ມັນກະຊິແຄບໜ້ອຍພີ່ນ້ອງເອີຍ. ເບິ່ງດູ ເພາະວ່າເຮົາຊິໄດ້ສັ່ງດິນອີກ ເຮົາວ່າພອນຊິໄດ້ສັ່ງດິນມາອີກພີ່ນ້ອງເອີຍ. ເພາະວ່າອັນຊິໄດ້ແປງຖົມຕົວນີ້ນຳແດ່. ບໍ່ລະກໍມາແລ້ວກໍຍັງຊິຕໍ່ທໍ່ນີ້ຂຶ້ນມາພີ່ນ້ອງເອີຍ ຊິຊື້ທໍ່ແປັບຕົວນີ້ຕໍ່ຂຶ້ນມາ ຕໍ່ຂຶ້ນມາອີກ ມາຄັນໜຶ່ງ. ເອົາດີໆເດີ ລົ້ມເດ້. ເອົາ ເບິ່ງອີກ ນ້ຳ ລ້າງນ້ຳນີ້ກໍໄວ້ຕາກເລີຍ. ພຸ້ນພີ່ນ້ອງ ຈົນບໍ່ໄດ້ຖອດປ້າຍພີ່ນ້ອງເອີຍ ໃສ່ສົ້ງ. ອັນນີ້ຂອງໃໝ່ພີ່ນ້ອງ ວ່າເລີຍ ບໍ່ໄດ້ຖອດປ້າຍ. ມັກບໍ່ແບບສີກາງເກງ? ເທ່ດີ ໄວລຸ້ນຊົງກະບອກ. ບາງຄົນກະມັນຫຼາຍສະໄຕພີ່ນ້ອງເອີຍ ອາດຈະມີຊົງເອ ຊົງຂາເດັບ ຊົງກະບອກຈັ່ງຊີ້ເນາະ. ແຕ່ອາເວີຍມັກຊົງອັນ ໄອ້ກະບອກ ຂາບານ ມັກກວ່າຂາບານນີ້. ວ້າວເນາະ ໄວລຸ້ນແຖວອັນເມືອງຊົນນີ້ ສ່ວນຫຼາຍເຂົາມັກຂາບານເດ້. ແລ້ວກໍຊົງໂຕໃຫຍ່ໆນີ້ເດ້ ລະວັງ ລະວັງຮະ. ບິດ ບິດບາດນີ້ ແລ້ວເອົາເຂົ້າມາແລ້ວກໍບິດນ້ຳມັນອອກ ແລ້ວກໍເອົາໄປຕາກໄດ້ເລີຍບາດນີ້ ເອົາໃສ່ຊາມຫັ້ນແຫຼະ. ບິດ ບິດ ບິດໂລດ ບິດນ້ຳອອກ. ເມື່ອຍນຳຊັກເສື້ອຜ້າ ມັນກໍ ໂອ້ ມັນຫຼາຍ ມັນເມື່ອຍໃດ ເມື່ອຍແນ່ແຫຼະ ອົດເອົາ ສູ້. ຕາກໄວ້ໂລດກໍໄດ້ ເອົາ. ໂອ້ ອັນນັ້ນນະ ມັນມີຂີ້ຕົມຢູ່ເດ້ຫະ. ອັນນັ້ນກໍແທບຈະບໍ່ໄດ້ຈີກປ້າຍເລີຍ ຄືຊິມັກແຮງເນາະ. ຈີກໃຫ້ໄປຊ້ຳ ປ້າຍເຂົາປະໄວ້ຢູ່ຫັ້ນເລີຍແຫຼະ. ປ້າຍມັນຫັ້ນໃດ? ແມ່ນ ຕົວໜຶ່ງເຮົາດຶງເອົາອອກເລີຍ. ເຂົາປະໄວ້ກັບຊົງຢູ່ແລ້ວປ້າຍ. ຕົວນີ້ຊົງຂາຍາວພີ່ນ້ອງເອີຍ ອັນຊົງຜ້າຍືດ ຍືດຍາວ. ມື້ນີ້ກະໜ້າຈະເປັນວັນທີ 9 ພີ່ນ້ອງເອີຍ ເດືອນເມສາ ປີ 2567 ພີ່ນ້ອງເອີຍ ຢູ່ທີ່ບ້ານໜອງເບີຍ. ເສື້ອໂຕໜ້າ ໂອ້ ຍາມໜາວນີ້ໃສ່ອຸ່ນຂະໜາດໃດຫະ. ຕູ້ໂຕຍລາວ ລາວຕິດໃຈເສື້ອແບບເບີຍນີ້ແຫຼະ ລາວວ່າ ໂອ້ ບໍ່ຫຼ້າຊື້ມາໃຫ້ຄັກອີ່ຫຼີວ່າ ເສື້ອໂຕໜ້າອຸ່ນໆ ລາວວ່າ. ແຕ່ຂອງເຈົ້ານີ້ ສ່ວນຫຼາຍນີ້ ຕູ້ໂຈ້ຍບໍ່ໄດ້ໄດ້ຫຼາຍຄືເຈົ້າໃດ ເອົາເວີຍ ສົ່ງເສື້ອຜ້າເດີ. ບ່າວສາຍຝົນກໍຍັງ ບໍ່ຫຼ້າຊື້ໃຫ້ເທື່ອໜຶ່ງເອງ. ບັດນີ້ບຳລຸງເອົາເດີ ປ່ຽນກັນ ປ່ຽນຊັກໃສ່ພຸ້ນ ຍໍແລ້ວກໍເອົາໄປຕາກພຸ້ນນີ້ ນີ້ ຖັງນີ້ເດີ ຕາກໄວ້ພີ້ກໍໄດ້ນີ້ ຍໍໄປ. ໂອ້ ມັນເປື້ອນແດ່ພີ່ນ້ອງເອີຍ. ໂຍກມ່ວນຢູ່ເນາະ ນ້ຳກະ ລ້າງລຸໆ ລ້າງຖັງ ລ້າງຖັງອອກ. ດິນອັນນີ້ຄ່ອນຂ້າງຈະເປັນຕົມພີ່ນ້ອງເອີຍ ອອກມາເປັນຕົມແບບເລອະເທາະໄປເບິດເລີຍນີ້. ສົງໄສຕ້ອງຫົດໃຫ້ມັນແຈບໆເຂົ້າ ມັນຈະບໍ່ໄດ້ອັນນັ້ນເນາະ ໃຫ້ມັນແຈບຕິດພື້ນຫຍັງຫັ້ນນີ້ ເປັນຕົມເຂະຂະໄປເລີຍ. ເອີຍ ຕື່ນເຊົ້າມາກະ ອາກາດກະແບບເຢັນພີ່ນ້ອງເອີຍ ມັນຈະມີອົງມີໄອແດ່ພີ່ນ້ອງເອີຍ ເພາະວ່າຕອນນັ້ນ ສີທ່ຽງໆຂຶ້ນໄປ ມັນກະຊິຮ້ອນຂຶ້ນ ຮ້ອນຂຶ້ນພີ່ນ້ອງເອີຍ ຕາມແສງແດດ. ໂອເຄ ບັດນີ້ກາຍເປັນເສື້ອໃໝ່ແລ້ວບັດນີ້ ພີ່ນ້ອງ ຄັກໆໆ. ເສັດສິ້ນໃນການຊັກເສື້ອຜ້າຂອງອາເບີຍມື້ນີ້ພີ່ນ້ອງເອີຍ ກໍຖືວ່າແນະນຳເພິ່ນໜ້ອຍໜຶ່ງພີ່ນ້ອງເອີຍ ພໍເປັນຄວາມຮູ້ເນາະພີ່ນ້ອງ ຄ່ອຍໆບອກເພິ່ນໄປພີ່ນ້ອງເອີຍ ທີລະໜ້ອຍ ບອກມື້ລະຄຳພີ່ນ້ອງເອີຍ. ບັດນີ້ກໍຮຽນພາສາແຫຼະພີ່ນ້ອງ ຮຽນມື້ລະນິດເພິ່ນວ່າເນາະ. ຈັກເກັບໄວ້ຊັ້ນແຫຼະເດີ. ເຮົາກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ເອົາເວີຍກໍຊິໄດ້ອາບນ້ຳຕໍ່ແມ່ນບໍ່? ແມ່ນ. ເອົາ ພີ່ນ້ອງເອີຍ ເຮົາກໍຊິບໍ່ໄດ້ເບິ່ງເພິ່ນອາບນ້ຳເນາະ. ບັດນີ້ກໍຊິໃຫ້ເພິ່ນອາບນ້ຳຕໍ່. ຢາກເບິ່ງກໍເບິ່ງ ໃຜໃຫ້ເບິ່ງ. ຢາກເບິ່ງກໍເບິ່ງອີກເພິ່ນວ່າ. ເອົາ ເບິ່ງກໍເບິ່ງ ເອົາ ນີ້ພີ່ນ້ອງເອີຍ ເພິ່ນຊິສູບນ້ຳແລ້ວກໍອາບນະ. ພີ່ນ້ອງ ຄຸນສາມປ້າຍ ຄຸນສອງນີ້ ສາມ ເຂົາເຮັດປ້າຍມາໃຫ້ສາມປ້າຍພຸ້ນເນາະ. ເຂົາຢ້ານຄົນບໍ່ຈື່ຍີ່ຫໍ້ເຂົາເດ້ ວ່າຍີ່ຫໍ້ເຂົາຍີ່ຫໍ້ນີ້ ຢ້ານຄົນບໍ່ຈື່. ສ່ວນມາກກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ ເພິ່ນຊິຖອດເສື້ອເລີຍ ຈົນປິດກ້ອງນຳບໍ່ທັນ ກໍເລີຍຖ່າຍເລີຍເນາະ. ເອົາ ໂອເຄເນາະທຸກຄົນເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາຊິບໍ່ລົບກວນເພິ່ນເນາະ. ເຮົາກໍຍັງຊິຢູ່ໃນບ້ານໃນຊ່ອງຂອງອາເບີຍກ່ອນພີ່ນ້ອງເອີຍ ມື້ນີ້ພໍ້ກັນໃໝ່ຄລິບໜ້າ. ບາຍບາຍ.